ກັບນ້ອງເອງ ນາງ ວິນຍາດາ ກິດສາລານ ນາງສາວລາວປະຈຳປີ 2019 ແລະ ມື້ນີ້ນ້ອງກໍໄດ້ພາທຸກໆທ່ານມາຊັອບປິງໃນວັນວ່າງໆ ສະບາຍໆ ຂອງນ້ອງເອງທີ່ມິນິໂຊ. ສາເຫດທີ່ນ້ອງເລືອກມາທີ່ມິນິໂຊກໍຍ້ອນວ່າມີສິນຄ້າທີ່ໜ້າຮັກຫຼາຍໆຢ່າງ ແລະ ກໍສາມາດໃຊ້ໃນຊີວິດປະຈຳວັນຂອງເຮົາໄດ້ອີກດ້ວຍ. ສະນັ້ນ ເຮົາເຂົ້າໄປເບິ່ງຂ້າງໃນກັນເລີຍວ່າຈະມີສິ່ງໃດທີ່ໜ້າສົນໃຈແດ່. ໄປກັນເລີຍ. ແລະ ໃນຕອນນີ້ນ້ອງກໍໄດ້ເຄື່ອງມາຫຼາຍໆ ເອົາໄປຕ້ອນນາງສາວທັງສີ່ຄົນ ແລະ ໃຜທີ່ສົນໃຈຢາກມາຊັອບປິງໃນວັນວ່າງໆຄືນ້ອງ, ນ້ອງຂໍແນະນຳມິນິໂຊ, ຮັບຮອງວ່າຈະບໍ່ຜິດຫວັງຄືກັນກັບນ້ອງແນ່ນອນ. ແລະ ຕອນນີ້ນ້ອງຂໍຕົວໄປຈ່າຍເງິນກ່ອນເດີ້.